ສະບາຍດີຕອນເຊົ້າວັນທີ 13 ເດືອນ 7 2025 ນະ. ຊ່ວງນີ້ມີ FC ຫຼາຍທ່ານເພິ່ນທັກເຂົ້າມາວ່າ ຊ່ວຍແນະນຳແດ່ວ່າ ຈະຊື້ລົດກະບະນີ້ຈະເອົາວີໂກ້ ຫຼື ຣີໂວ ດີ. ຖ້າວ່າຜູ້ໃດຍັງລັງເລຢູ່ ລອງມາຟັງຄລິບນີ້ເນາະ ເຈົ້າອາດຈະມີຄຳຕອບ. ທຳອິດເຮົາມາຟັງຂໍ້ດີຂອງລົດວີໂກ້ກັນເນາະ. ລົດວີໂກ້ນີ້ເປັນຈັກ D4D 2.5 ກັບ 3.0 ເນາະ. ຈຸດພິເສດຂອງຈັກລຸ້ນນີ້ກໍຄື ມີຄວາມແຂງແຮງ, ອືດ, ທົນ, ທົນຄວາມຮ້ອນສູງ, ສ້ອມແປງງ່າຍ, ບໍ່ຈຸກຈິກລະບົບໄຟ ແລ້ວກໍທົນກັບເລື່ອງນ້ຳມັນເປື້ອນໄດ້ດີກວ່າ. ເຊິ່ງວ່າມັນເໝາະກັບວຽກງານບັນທຸກໜັກນີ້ໄດ້ດີເນາະ. ຈຸດທີສອງຂອງລົດວີໂກ້ກໍຄື ຊ່ວງຫຼັງໆຈະເປັນແໜບແຂງ, ຮັບນ້ຳໜັກໄດ້ດີ. ຕົວນີ້ມັນຈະເໝາະກັບວຽກງານບັນທຸກໜັກໄດ້ດີກວ່າເນາະ. ຈຸດທີສາມຂອງລົດວີໂກ້ກໍຄື ລະບົບໄຟຟ້ານີ້ບໍ່ຄ່ອຍມີບັນຫາເນາະ, ບໍ່ຄ່ອຍມີບັນຫາເລື່ອງຈຸກຈິກ ເລື່ອງໄຟຊັອດ ອັນນີ້ອັນນັ້ນ. ອາໄຫຼ່ກໍຫາງ່າຍເນາະ, ຊ່າງທົ່ວໄປກໍສາມາດສ້ອມແປງໄດ້. ແຕ່ວ່າຖ້າເປັນຣີໂວເດ້, ຣີໂວນີ້ເປັນຈັກ GD ເນາະ 2.4 2.8 ເນາະ. ຈຸດພິເສດຂອງຈັກນີ້ມັນຈະຂັບດີກວ່າ, ນິ້ມກວ່າ, ປະຢັດນ້ຳມັນກວ່າເຄິ່ງໜຶ່ງຂອງວີໂກ້. ສຽງຈັກນີ້ຖືວ່າບໍ່ນອງຫຼາຍເນາະ, ຊ່ວງລ່າງນີ້ນຸ້ມ, ລະບົບຄວາມປອດໄພນີ້ຈະສູງກວ່າຂອງວີໂກ້ເນາະ, ແຕ່ວ່າລະບົບໄຟນີ້ອາດຈະຊັບຊ້ອນກວ່າໜ້ອຍໜຶ່ງ. ສຳລັບການໃຊ້ງານຂອງລົດຣີໂວນີ້ ມັນຈະເໝາະສົມກັບການໃຊ້ງານທາງພຽງ, ການໃຊ້ງານທາງໄກ ຫຼືວ່າຮັບໃຊ້ຄອບຄົວ ທີ່ວ່າວຽກທີ່ວ່າບໍ່ໜັກຫຼາຍ. ສະຫຼຸບ ຜູ້ໃດທີ່ເນັ້ນເອົາໄປໃຊ້ວຽກໜັກ, ວຽກບືນ, ວຽກອືດ, ວຽກທົນ, ທີ່ວ່າອາໄຫຼ່ຫາງ່າຍ, ສ້ອມແປງງ່າຍ, ແມ່ນແນະນຳເປັນວີໂກ້ເລີຍ. ສ່ວນຜູ້ໃດທີ່ເນັ້ນຄວາມຂັບຂີ່ສະບາຍ, ເນັ້ນຄວາມປະຢັດນ້ຳມັນ, ເນັ້ນຄວາມປອດໄພ, ນີ້ແມ່ນແນະນຳເປັນຣີໂວ. ທ້າຍສຸດນີ້ ຖ້າເຈົ້າເຫັນວ່າຄລິບນີ້ມີປະໂຫຍດ, ຊ່ວຍກົດໄລ້ ແລະ ກົດແຊເພື່ອແບ່ງປັນໃຫ້ຄົນທີ່ເຈົ້າຮັກ. ພົບກັນໃໝ່ຄລິບໜ້າ, ຂໍຂອບໃຈ.